ສະບາຍດີ ມື້ນີ້ເຮົາມາກິນກ້ອຍຫອຍເນາະ ນີ້ ເບິ່ງໄໝ ເບິ່ງສີສັນ ນີ້ເຮັດເອງເນາະ ໄປຊື້ຫອຍມາແຕ່ ມໍສັນ ນີ້ ຊິກິນກັບຜັກເຊີຣີ ເຂົ້າຈ້າວ ແລ້ວກະແຄຣອດເນາະ ນີ້ ນີ້ ແຊບ ຫອຍນີ້ມັນ ຫອຍໜາຍອະ ແຕ່ວ່າ ນີ້ ຊື້ມາແຕ່ມໍສັນ ຢູ່ຮ້ານ ຈະເປັນຫອຍທີ່ ຫອຍນາບ້ານເຮົາ ແຕ່ເບິ່ງແມ ຂອງຫວຽດເຂົາເຈົ້າເກັ່ງນີ້ ເຂົາເຈົ້າສົ່ງຂາຍມາພີ້ນະ ມັນຜະລິດຢູ່ຫວຽດນາມເນາະ ຫອຍນະ ນີ້ ຄຳໃຫຍ່ໆ ນີ້ ໄປຊື້ມາຖົງໜຶ່ງ 7 ຫຼຽນນີ້ແຫຼະ 7 ຫຼຽນ 50 ເຊັນ ອັນນະ ຫອຍນີ້ ແຄຣອດນີ້ຫວານ ຫວານມາເຈີກັບຍຳຫອຍສົ້ມໆ ໜ້ອຍໜຶ່ງເນາະ ແຊບ ເຂົ້າຈ້າວໃສ່ ນີ້ ຈັດຫອຍເລີຍນີ້ເນາະ ຫອຍມັນບໍ່ຢາກສົດປານໃດ ແຕ່ວ່າໂອເຄຢູ່ ມັນກໍກຸບໆ ຫອຍຈະເປັນກຸບໆ ເຈີໃສ່ກັບຫອມລາບ ກັບຫອມບົ່ວເຜັດເຂົ້າກັນດີ ແຄຣອດຫວານໆ ກັດເຂົ້າໄປ ຢ່າລືມໄປຫາມາກິນເດີ ມື້ນີ້ວັນເສົານະ ຢູ່ລາວໄດ້ໂຕສົດແຮງຄັກ ອັນນີ້ມັນ ເຂົາເຈົ້າຕົ້ມ ຕົ້ມແລ້ວເຂົາແພັກໃສ່ຖົງສຸນຍາກາດມາຫັ້ນນະ ຍັງບໍ່ສົດປານໃດ ແຕ່ວ່າກະກິນໄດ້ ໂອ້ຍ ຈັດໝາກເຜັດໃສ່ສອງໜ່ວຍ ນີ້ ໂອ້ ຢູ່ນອນຜູ້ຕາຍເສຍດາຍຜູ້ຍັງເດ້ ຄວາມມັນແຊບເນາະ ນອນຜູ້ຕາຍ ຕາຍແລ້ວບໍ່ໄດ້ກິນ ເສຍດາຍຜູ້ຍັງ ຜູ້ຍັງກໍຢູ່ໄກບໍ່ໄດ້ກິນນຳກັນ ກັບຜັກເຊີຣີ ຜັກນີ້ກໍກອບດີເນາະ ນີ້ ເຂົ້າກັນນຳລຳກັບໂຕນີ້ນັ້ນນີ້ນະ ນີ້ ໄດ້ເລື່ອງຢູ່ ໄດ້ເລື່ອງຢູ່ ໂອ້ໂຫ ຈັດໂຕໃຫຍ່ໆນີ້ໂລດ ໂອ້ຍ ນີ້ ເບິ່ງນີ້ ຢູ່ລາວເດ້ເນາະ ບັນຍາກາດວັນເສົາແບບນີ້ ເຮົາຫາງົມຫອຍສົດໆມາກິນເນາະ. ອັນນີ້ມັນໄດ້ສ່ຳນີ້ແຫຼະ ນີ້. ໃສ່ໝາກນາວຫຼາຍເຕີບ ອອກສົ້ມໜ້ອຍໜຶ່ງ ແຕ່ກໍນົວປາແດກຢູ່ ໃສ່ປາແດກບ່ວງໜຶ່ງ. ນີ້ ນີ້ ຄວາມກອບຂອງຜັກອັນນີ້ ເຈີໃສ່ກັບຫອຍ ກຸບໆເຂົ້າກັນເລີຍ. ອໍ ເຜັດ ສົ້ມ ອອກເຄັມໜ້ອຍໜຶ່ງ. ນີ້ ມືເປັນສີໝາກເຜັດ ແດງເລືອດໆເລີຍ. ຈາກເຂົ້າໄປອີກ. ມື້ນີ້ບໍ່ໜາວປານໃດເລີຍຢູ່ພີ້ນະ. ປະມານ 6 ອົງສາ ແດດອອກ ກຳລັງງາມຢູ່. ນີ້ ນ້ອງເຜັດແດງໆ ຈັດເຂົ້າໄປ. ນີ້ ນີ້ ໂອ້ຍ ນີ້ ໂອ້ ເຜັດ ເຜັດແຕກເລີຍໄໝ? ເຜັດ. ໂອ້ຍ ນີ້ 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 ນີ້ເນາະ. ນີ້ ໂອ້ຍ ນີ້ ໂອ້ຍ ແຊບໆ ນີ້. ສົມໃຈຢາກ ບໍ່ໄດ້ກິນແລ້ວວ່າ 4 ເດືອນ. ໂຕໃຫຍ່ໆເລີຍ. ນີ້ ນີ້ ໂອ້ຍ ອີ່ມ ອີ່ມໝົດອີກແລ້ວ. ຖ້າຜູ້ໃດມັກເມນູກໍລອງພາກັນໄປເຮັດເບິ່ງເດີ. ຖ້າຢາກໃຫ້ເຮັດເມນູໃດກໍຢ່າລືມກົດໄລ ຄອມເມັນ ກົດແຊໃຫ້ແດ່. ສຳລັບຄລິບນີ້ໄປກ່ອນ ບາຍບາຍ.